ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ ປະຈຳວັນທີ 16 ມັງກອນ 2026. ພົບກັບຂ້າພະເຈົ້າ ເອກະສັນ ທິບປະຈັກ. ທຳອິດນີ້ພວກເຮົາມາເລີ່ມທີ່ເນື່ອງໃນໂອກາດວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີທີ່ຈະມາເຖິງນີ້, ທາງສູນກາງສະຫະພັນກຳມະບານລາວໄດ້ຈັດຫຼາກຫຼາຍກິດຈະກຳທີ່ໜ້າສົນໃຈໃນວັນສຳຄັນນີ້. ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ 1 ກຸມພາ 1956 ຫາ 1 ກຸມພາ 2026, ທ່ານ ເລັດ ໄຊຍະພອນ ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ເພື່ອກະກຽມສະເຫຼີມສະຫຼອງວັນສຳຄັນດັ່ງກ່າວ, ໂດຍທ່ານໄດ້ກ່າວວ່າ ວັນທີ 1 ກຸມພາ 1956 ສູນກາງພັກໄດ້ຕົກລົງສ້າງຕັ້ງສະຫະພັນກຳມະບານລາວຂຶ້ນ, ເຊິ່ງເປັນເຫດການການເມືອງທີ່ມີຄວາມໝາຍປະຫວັດສາດສຳຄັນອັນໜຶ່ງຂອງຊົນຊັ້ນກຳມະກອນ ແລະ ຜູ້ອອກແຮງງານລາວບັນດາເຜົ່າ. ຕະຫຼອດໄລຍະ 70 ປີຜ່ານມາ, ພັກໄດ້ມອບໝາຍພາລະກິດອັນໃຫຍ່ຫຼວງໃຫ້ສະຫະພັນກຳມະບານລາວ ເຮັດໜ້າທີ່ໃນການໂຄສະນາສຶກສາອົບຮົມການເມືອງແນວຄິດ, ປຸກລະດົມຂົນຂວາຍ, ເຕົ້າໂຮມຄວາມສາມັກຄີທົ່ວປວງຊົນທາງຊາດ ໃຫ້ມີນ້ຳໃຈຮັກຊາດ, ມີຄວາມຕື່ນຕົວປະຕິບັດ, ກຳແໜ້ນມູນເຊື້ອ, ທາດແທ້ ແລະ ທັດສະນະຂອງຊົນຊັ້ນກຳມະກອນລາວຢ່າງແທ້ຈິງ, ເປັນຕົວແທນແຫ່ງການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານກຳມະກອນ ແລະ ຜູ້ອອກແຮງງານບັນດາເຜົ່າ. ມາຮອດປັດຈຸບັນ, ການຫ້າງຫາກະກຽມໃຫ້ແກ່ການສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີນັ້ນ, ແມ່ນໄດ້ອອກແຈ້ງການເຖິງປະທານຄະນະບໍລິຫານງານ, ປະທານຄະນະບໍລິຫານງານສູນກາງສະຫະພັນກຳມະບານກະຊວງ, ອົງການ, ແຂວງ ແລະ ນະຄອນຫຼວງວຽງຈັນ ເລື່ອງການຈັດຕັ້ງການສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ ເພື່ອເຮັດໃຫ້ວັນດັ່ງກ່າວໄດ້ຈັດຕັ້ງປະຕິບັດ ແລະ ສອດຄ່ອງກັບສະພາບເງື່ອນໄຂຕົວຈິງຂອງແຕ່ລະພາກສ່ວນ, ສອດຄ່ອງກັບຄວາມເປັນຈິງໃນປັດຈຸບັນ. ໜຶ່ງລະນະ ການຈັດຕັ້ງປາຖະກະຖາ ເລົ່າຄືນມູນເຊື້ອປະຫວັດສາດຄວາມເປັນມາການສ້າງຕັ້ງຂອງສະຫະພັນກຳມະບານລາວ ຄົບຮອບ 70 ປີນີ້ ໃຫ້ກວ້າງຂວາງເລິກເຊິ່ງ ໃຫ້ທຸກຄົນຮັບຮູ້ກ່ຽວກັບພາລະບົດບາດ, ສິດ ແລະ ໜ້າທີ່ ແລະ ຄວາມໝາຍຄວາມສຳຄັນຂອງອົງການຈັດຕັ້ງກຳມະບານ ແລະ ຄວາມເປັນມາ ການປະກອບສ່ວນຕໍ່ວຽກງານການປະຕິວັດຊາດໃນໄລຍະກ່ອນ ກໍຄືໄລຍະປັດຈຸບັນ. ສອງ ມັນເວົ້າເລື່ອງຈັດກິດຈະກຳຖາມຕອບ ເອີ້ນວ່າທາງດ້ານວິທະຍາສາດຂອງວຽກງານກຳມະບານ, ສ້າງຄວາມຮັບຮູ້ກ່ຽວກັບການສ້າງຕັ້ງກຳມະບານລາວແນວໃດ? ອັນນີ້ແມ່ນວ່າຢາກໃຫ້ເລັງໃສ່ຫຼາຍກຸ່ມຄົນ, ໂດຍສະເພາະບັນດາສະມາຊິກກຳມະບານຢູ່ແຕ່ລະໂຮງຈັກໂຮງງານ, ປະຊາຊົນ, ນັກຮຽນຮູ້, ນັກສຶກສາແຕ່ລະຊັ້ນ ເພື່ອເຮັດໃຫ້ນັກຮຽນຮູ້, ນັກສຶກສາຂັ້ນມັດທະຍົມຕອນຕົ້ນ, ຕອນປາຍບໍ ຕ້ອງໄດ້ເຂົ້າໃຈວ່າວຽກງານກຳມະບານແມ່ນແນວໃດ, ຄວາມໝາຍຄວາມສຳຄັນຂອງວຽກງານກຳມະບານແນວໃດ, ປະຊາຊົນກໍຕ້ອງໄດ້ຮັບຮູ້, ບັນດາອົງການຈັດຕັ້ງພາກລັດ ແລະ ເອກະຊົນກໍຕ້ອງໄດ້ຮັບຮູ້ຢ່າງເລິກເຊິ່ງ. ອັນນີ້ແມ່ນພວກເຮົາຈະສຸມໃສ່. ສາມ ແລ້ວແມ່ນເວົ້າເລື່ອງຈັດຂະບວນການບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ, ກວດສຸຂະພາບ ແລະ ອື່ນໆ. ການຈັດຂະບວນການບໍລິຈາກເລືອດນີ້ ກໍຂໍໃຫ້ແຕ່ລະແຂວງ, ແຕ່ລະອົງການຈັດຕັ້ງນີ້ສ້າງຂະບວນການ, ເພາະວ່າເຫັນໄດ້ວ່າສະພາບປັດຈຸບັນນີ້ ການຮຽກຮ້ອງຕ້ອງການ, ຄວາມຮຽກຮ້ອງຕ້ອງການກ່ຽວກັບການເລືອດນີ້ ເພື່ອຊ່ວຍເຫຼືອຊີວິດຂອງບັນດາບຸກຄົນທີ່ຈະມີຄວາມຈຳເປັນນັ້ນ ຍັງມີຫຼວງຫຼາຍ. ອັນນີ້ພວກເຮົາກໍເປັນກິດຈະການໜຶ່ງທີ່ມີຄວາມສຳຄັນ. ນອກຈາກນີ້ ຖ້າແຂວງໃດມີເງື່ອນໄຂ, ພາກສ່ວນໃດມີເງື່ອນໄຂ ກໍຈະໄດ້ຈັດງານຕະຫຼາດນັດ, ວາງສະແດງສິນຄ້າຜະລິດຕະພັນຂອງສະມາຊິກກຳມະບານ ແຕ່ລະພາກສ່ວນ, ແຕ່ລະໂຮງຈັກໂຮງງານຂຶ້ນ. ອັນນັ້ນແມ່ນ. ນອກຈາກນີ້ກໍຍັງໄດ້ຈັດຂະບວນການແຂ່ງຂັນກິລາ ຄືຢູ່ສູນກາງສະຫະພັນກຳມະບານລາວຂອງພວກເຮົານີ້ ກໍໄດ້ມີຈັດການແຂ່ງຂັນກິລາ, ການແຂ່ງຂັນກອບ ແລະ ການແຂ່ງຂັນດອກປີກໄກ່ ແລະ ກິລາບູນ, ກິລາເປຕັງເນາະ ກໍຈະໄດ້ຈັດແຂ່ງຂັນ. ນອກຈາກນີ້ກໍຍັງມີກິດຈະກຳອື່ນໆອີກ, ສ້າງຂະບວນການແຫ່ງລວມ ແລະ ການເຄື່ອນໄຫວຢ້ຽມຢາມການນຳອາວຸໂສບຳນານ. ນອກຈາກນີ້ ພວກເຮົາກໍຍັງຢາກໃຫ້ການຈັດກອງປະຊຸມສຳມະນາພາຍໃຕ້ຫົວຂໍ້ ວຽກງານພັດທະນາວຽກງານກຳມະບານໃນໄລຍະໃໝ່ ເພື່ອເຮັດໃຫ້ວຽກງານກຳມະບານພວກເຮົານີ້ມີລັກສະນະພັດທະນາ ແລະ ມີຄວາມເຂັ້ມແຂງ ສົມຄູ່ກັບການຂະຫຍາຍຕົວທາງດ້ານເສດຖະກິດສັງຄົມໃນໄລຍະຕໍ່ໜ້ານີ້ ພວກເຮົາຈະຕ້ອງໄດ້ບຸກບືນຫຼາຍ. ທັງໝົດນັ້ນແມ່ນເພື່ອເຮັດໃຫ້ຖັນແຖວສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ໃຫ້ປະຕິບັດຕາມແນວທາງປ່ຽນແປງໃໝ່ຂອງພັກ, ມີຄວາມສາມັກຄີ, ມີລະບຽບວິໄນໃນການອອກແຮງງານ, ຈັດຕັ້ງຜັນຂະຫຍາຍແນວທາງປ່ຽນແປງໃໝ່ຢ່າງຮອບດ້ານ ແລະ ມີຫຼັກການຂອງພັກເຂົ້າສູ່ວຽກງານຕົວຈິງ, ໂດຍຖືເອົາການສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກກຳມະກອນ, ກຳມະບານ, ຜູ້ອອກແຮງງານ ແລະ ມະຫາຊົນ ເປັນວຽກງານສຳຄັນ ແລະ ແມ່ນວຽກງານແຖວໜ້າຂອງພັກ. ທ່ານຜູ້ຊົມທີ່ເຄົາລົບ, ໃນປີຜ່ານມາ, ຂະແໜງກະສິກຳ ແລະ ສິ່ງແວດລ້ອມ ໄດ້ປະກອບສ່ວນສຳຄັນໃນການພັດທະນາເສດຖະກິດສັງຄົມ, ເຊິ່ງຕົວເລກທີ່ໄດ້ແຈ້ງມານີ້ ໃນນັ້ນມີການຂະຫຍາຍຕົວປະມານ 3.7 ສ່ວນຮ້ອຍ, ລື່ນແຜນການ 2.5 ສ່ວນຮ້ອຍ ແລະ ກວມເອົາ 16.9 ສ່ວນຮ້ອຍຂອງ GDP, ເຊິ່ງການຜະລິດກະສິກຳສາມາດຮັບປະກັນການຄ້ຳປະກັນສະບຽງອາຫານໄດ້ໂດຍພື້ນຖານ. ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ໃນໜຶ່ງປີຜ່ານມາ, ຂະແໜງກະສິກຳ ແລະ ສິ່ງແວດລ້ອມ ໄດ້ປະກອບສ່ວນຕໍ່ການພັດທະນາເສດຖະກິດສັງຄົມຂອງຊາດຢ່າງມີຜົນສຳເລັດຫຼາຍດ້ານ, ໃນນັ້ນມີການຂະຫຍາຍຕົວປະມານ 3.7 ສ່ວນຮ້ອຍ, ລື່ນແຜນການ 2.5 ສ່ວນຮ້ອຍ ແລະ ກວມເອົາ 16.9 ສ່ວນຮ້ອຍຂອງ GDP. ການຜະລິດກະສິກຳສາມາດຮັບປະກັນການຄ້ຳປະກັນສະບຽງອາຫານໄດ້ໂດຍພື້ນຖານ, ໂດຍສະເພາະການຜະລິດເຂົ້າ, ຊີ້ນ, ໄຂ່, ປາ ແລະ ພືດຜັກຈຳນວນໜຶ່ງ. ການຜະລິດພືດສະບຽງໄດ້ 1.76 ລ້ານໂຕນ, ຜະລິດເຂົ້າໄດ້ 3.7 ລ້ານໂຕນ, ຖືວ່າເຫຼືອກິນ. ສຳລັບການຜະລິດເປັນສິນຄ້າສາມາດບັນລຸໄດ້ 1.7 ຕື້ໂດລາສະຫະລັດ, ເຊິ່ງຖືວ່າຫຼາຍກວ່າໝູ່. ພິເສດໄດ້ເຈລະຈາສົ່ງອອກສິນຄ້າກະສິກຳກັບປະເທດໃກ້ຄຽງໄດ້ເຖິງ 75 ລາຍການ. ນອກຈາກນີ້, ທ່ານໄດ້ຍົກໃຫ້ເຫັນຜົນງານອັນພົ້ນເດັ່ນໃນການຈັດຕັ້ງປະຕິບັດວຽກງານຂະແໜງກະສິກຳໃນປີ 2025 ໂດຍສະເພາະການຄຸ້ມຄອງ ແລະ ປົກປັກຮັກສາປ່າໄມ້ບັນລຸ 62.5 ສ່ວນຮ້ອຍ ແລະ ໄດ້ສ້າງຕັ້ງປ່າປ້ອງກັນແຫ່ງຊາດ 16 ແຫ່ງ, ອຸທະຍານແຫ່ງຊາດສີ່ແຫ່ງ. ໃຫຍ່ໆ ລະແມ່ນໃນປີຜ່ານມາ ຂະແໜງການກະສິກຳ ແລະ ສິ່ງແວດລ້ອມແມ່ນໄດ້ປະກອບສ່ວນຕໍ່ການພັດທະນາເສດຖະກິດສັງຄົມຂອງຊາດເນາະ ຢ່າງມີຜົນສຳເລັດຫຼາຍດ້ານ. ໃນນັ້ນລະແມ່ນມີການຂະຫຍາຍຕົວປະມານຢູ່ 3.7 ເປີເຊັນເນາະ, ຖືວ່າລື່ນແຜນການທີ່ທາງສະພາໄດ້ຮັບຮອງແຜນການລະແມ່ນ 2.5 ເປີເຊັນ, ແຕ່ວ່າໃນຕົວຈິງທີ່ພວກເຮົາໄດ້ມີການຈັດຕັ້ງປະຕິບັດສຳເລັດລະແມ່ນ 3.7 ເປີເຊັນ ໃນໄລຍະທີ່ຜ່ານມາຫັ້ນເນາະ, ເຊິ່ງວ່າຢູ່ໃນຫັ້ນລະແມ່ນຈະເຫັນໄດ້ວ່າກວມຢູ່ໃນ 16.9 ເປີເຊັນຂອງ GDP ເນາະ ໃນຕົວຈິງນັ້ນ. ອັນນີ້ກໍສະແດງວ່າວຽກງານກະສິກຳໃນໄລຍະຊຸມປີຜ່ານມາລະແມ່ນຖືວ່າມີບາດກ້າວຂະຫຍາຍໂຕຫຼາຍພໍສົມຄວນເນາະ. ອັນນັ້ນ ນອກຈາກນັ້ນລະແມ່ນການຜະລິດກະສິກຳລະແມ່ນມາຮອດປັດຈຸບັນນີ້ລະແມ່ນພວກເຮົາສາມາດຄ້ຳປະກັນທາງດ້ານສະບຽງອາຫານໄດ້ໂດຍພື້ນຖານ, ໂດຍສະເພາະແມ່ນການຜະລິດເຂົ້າ, ຊີ້ນ, ໄຂ່, ປາເນາະ ແລະ ພືດຜັກຈຳນວນໜຶ່ງແມ່ນຖືວ່າພວກເຮົາສາມາດຮັບປະກັນໄດ້ໂດຍພື້ນຖານໃນຂອບເຂດທົ່ວປະເທດເນາະ ເຊິ່ງວ່າຖືວ່າຫຼາຍກວ່າໝູ່ໃນຊຸມປີຜ່ານມາ. ໃນນີ້ລະແມ່ນການເຈລະຈາສິນຄ້າສົ່ງອອກບັນດາປະເທດໃກ້ຄຽງນີ້ເນາະ ແມ່ນພວກເຮົາໄດ້ຢູ່ປະມານ 75 ລາຍການມາຮອດປັດຈຸບັນນີ້. ສຳລັບທິດທາງແຜນການໃນປີ 2026 ຈະສືບຕໍ່ຊຸກຍູ້ແຮງງານຜະລິດສະບຽງອາຫານ ແລະ ການຜະລິດສິນຄ້າກະສິກຳທີ່ມີທ່າແຮງການຂະຫຍາຍຕົວຫຼາກຫຼາຍ, ສະອາດ, ປອດໄພ, ປະຊາຊົນມີລາຍຮັບ, ທັງຮັບປະກັນລະບົບນິເວດກະສິກຳຂອງທ້ອງຖິ່ນມີຄວາມຂຽວງາມ ແລະ ຍືນຍົງ, ໂດຍຮັກສາລະດັບການເຕີບໂຕຂອງກະສິກຳ 4.6 ສ່ວນຮ້ອຍ ແລະ ປະກອບສ່ວນໃນ GDP 21.9 ສ່ວນຮ້ອຍ, ສູ້ຊົນຜະລິດເຂົ້າເປືອກໃຫ້ໄດ້ 3.9 ລ້ານໂຕນ, ໂດຍສຸມໃສ່ 10 ແຂວງເປົ້າໝາຍ ເພື່ອໃຫ້ສາມາດຮັບປະກັນໄດ້ການບໍລິໂພກພາຍໃນ ແລະ ເປັນສິນຄ້າ, ຜະລິດພືດສະບຽງອາຫານໃຫ້ໄດ້ 2.6 ລ້ານໂຕນ, ຊີ້ນ, ໄຂ່ ແລະ ປາໃຫ້ໄດ້ 500,000 ກວ່າໂຕນ, ຮັບປະກັນອັດຕາການບໍລິໂພກຊີ້ນ, ໄຂ່ ແລະ ປາ ສະເລ່ຍ 75.5 ກິໂລກຣາມຕໍ່ຄົນຕໍ່ປີ, ສືບຕໍ່ສູ້ຊົນຜະລິດພືດສິນຄ້າທີ່ມີທ່າແຮງ ແລະ ເປັນບຸລິມະສິດໃຫ້ໄດ້ທັງໝົດ 9.9 ໂຕນ, ມູນຄ່າການສົ່ງອອກຜະລິດຕະພັນດ້ານກະສິກຳ ແລະ ປ່າໄມ້ໃຫ້ໄດ້ເພີ່ມຂຶ້ນ, ສືບຕໍ່ຄຸ້ມຄອງ ແລະ ປົກປັກຮັກສາປ່າໄມ້ຢ່າງເຂັ້ມງວດ ເພື່ອສູ້ຊົນເຮັດໃຫ້ເນື້ອທີ່ປ່າໄມ້ ແລະ ຄວາມປົກຫຸ້ມຂອງປ່າໄມ້ໃຫ້ໄດ້ 70% ໃນປີ 2030 ແລະ ດ້ານອື່ນໆ, ໂດຍຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເຂົ້າໃນວຽກງານໜ້າທີ່ຮັບຜິດຊອບໃຫ້ປາກົດຜົນເປັນຈິງ. ໄປຕໍ່ທີ່ຫົວໜ້າຄະນະພົວພັນຕ່າງປະເທດສູນກາງພັກປະຊາຊົນປະຕິວັດລາວ ໄດ້ພົບປະເຮັດວຽກກັບຫົວໜ້າຄະນະພົວພັນຕ່າງປະເທດສູນກາງພັກຄອມມູນິດຈີນ ຜູ້ຕາງໜ້າພິເສດ ສະຫາຍ ສີຈິ້ນຜິງ ເລຂາທິການໃຫຍ່ພັກຄອມມູນິດຈີນ ເດີນທາງມາຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ການພົບປະຄັ້ງນີ້ ຝ່າຍລາວນຳໂດຍສະຫາຍ ບຸນເຫຼືອ ພັນດານຸວົງ ກຳມະການສູນກາງພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ແລະ ຝ່າຍສາທາລະນະລັດປະຊາຊົນຈີນ ນຳໂດຍສະຫາຍ ຫຼິວ ຫາຍຊິງ ກຳມະການສູນກາງພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກຄອມມູນິດຈີນ, ຜູ້ຕາງໜ້າພິເສດ ສະຫາຍ ສີຈິ້ນຜິງ ເລຂາທິການໃຫຍ່ພັກຄອມມູນິດຈີນ. ເຊິ່ງໃນການພົບປະຄັ້ງນີ້ ທັງສອງຝ່າຍໄດ້ແລກປ່ຽນຄຳຄິດເຫັນ ແລະ ຕີລາຄາສູງຕໍ່ຜົນສຳເລັດຂອງການຮ່ວມມືລະຫວ່າງສອງຄະນະພົວພັນຕ່າງປະເທດສູນກາງພັກ ໃນການເຮັດບົດບາດເປັນເສນາທິການ, ການຕິດຕາມຊຸກຍູ້ການຈັດຕັ້ງປະຕິບັດແຜນການຮ່ວມມືສອງພັກ ໄລຍະສົກປີ 2021 ຫາ 2025 ແລະ ສະແດງຄວາມເປັນເອກະພາບ ສືບຕໍ່ຮ່ວມມືກັນໃນການເປັນໃຈກາງຊຸກຍູ້ການຈັດຕັ້ງປະຕິບັດ ແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ກໍຄືການຈັດຕັ້ງປະຕິບັດຄຳເຫັນຊີ້ນຳ ແລະ ການຕົກລົງລະຫວ່າງການນຳສູງສຸດສອງພັກ ສອງລັດ ລາວ ແລະ ຈີນ ໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການສ້າງຄູ່ຮ່ວມຊະຕາກຳລາວ-ຈີນ ໃຫ້ມີມາດຕະຖານສູງ, ຄຸນນະພາບສູງ ແລະ ລະດັບສູງກວ່າເກົ່າ. ໃນໂອກາດພົບປະຄັ້ງນີ້, ສະຫາຍ ບຸນເຫຼືອ ພັນດານຸວົງ ໄດ້ຕາງໜ້າໃຫ້ພັກປະຊາຊົນປະຕິວັດລາວ ແລະ ສະຫາຍ ຫຼິວ ຫາຍຊິງ ໄດ້ຕາງໜ້າໃຫ້ພັກຄອມມູນິດຈີນ ຮ່ວມລົງນາມແຜນການຮ່ວມມືລະຫວ່າງສອງພັກສະບັບໃໝ່ ໄລຍະປີ 2026 ຫາ 2030 ເຊິ່ງແຜນການຮ່ວມມືດັ່ງກ່າວ ໄດ້ເປັນບ່ອນອີງສຳຄັນໃນການພົວພັນຮ່ວມມືລະຫວ່າງສອງສູນກາງພັກ, ບັນດາອົງການອ້ອມຂ້າງສູນກາງພັກ ແລະ ການຮ່ວມມືບຳລຸງສ້າງພະນັກງານລະຫວ່າງສອງພັກລາວ-ຈີນ ໃນໄລຍະ 5 ປີຕໍ່ໜ້າ. ວັນທີ 15 ມັງກອນຜ່ານມາ, ປະທານອົງການກວດສອບແຫ່ງລັດ ໄດ້ຕ້ອນຮັບເອກອັກຄະລັດຖະທູດແຫ່ງສາທາລະນະລັດສິງກະໂປປະຈຳລາວຄົນໃໝ່. ໂອກາດດັ່ງກ່າວ, ທ່ານ ວຽງທະວີສອນ ເທບພະຈັນ ປະທານອົງການກວດສອບແຫ່ງລັດ ໄດ້ສະແດງຄວາມຍິນດີຕ້ອນຮັບ ພ້ອມທັງຊົມເຊີຍ ແລະ ຕີລາຄາສູງຕໍ່ທ່ານ ອອງ ຊິວເກ ທີ່ໄດ້ຮັບການແຕ່ງຕັ້ງໃຫ້ມາຮັບຕຳແໜ່ງໃໝ່ ເປັນເອກອັກຄະລັດຖະທູດແຫ່ງສາທາລະນະລັດສິງກະໂປປະຈຳລາວຄົນໃໝ່ ເພື່ອສືບຕໍ່ປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງປະເທດລາວ-ສິງກະໂປ ໃຫ້ໄດ້ຮັບການພັດທະນາ ແລະ ແໜ້ນແຟ້ນຍິ່ງໆຂຶ້ນ. ພ້ອມດຽວກັນນີ້, ທ່ານຍັງໄດ້ສະແດງຄວາມຂອບໃຈຕໍ່ສະຖານທູດສິງກະໂປ ທີ່ໄດ້ໃຫ້ການຊ່ວຍເຫຼືອສະໜັບສະໜູນອົງການກວດສອບແຫ່ງລັດ ໃນການຈັດຝຶກອົບຮົມຫຼາຍຄັ້ງໃນໄລຍະຜ່ານມາ, ເປັນຕົ້ນແມ່ນພາສາອັງກິດສຳລັບນັກແປ ແລະ ການເຈລະຈາ, ເຕັກນິກ ແລະ ເຄື່ອງມືຮັບໃຊ້ວຽກງານກວດສອບ ແລະ ວຽກງານອື່ນໆ. ພ້ອມກັນນີ້, ທ່ານປະທານອົງການກວດສອບແຫ່ງລັດກໍໄດ້ສະເໜີທ່ານທູດ ສືບຕໍ່ຊ່ວຍຊຸກຍູ້ ແລະ ໃຫ້ການສະໜັບສະໜູນແກ່ອົງການກວດສອບແຫ່ງລັດ, ເປັນຕົ້ນການເປັນຄູຝຶກ, ການຝຶກອົບຮົມສ້າງໂມດູນການຮຽນອີເລັກໂທນິກ ແລະ ການຄົ້ນຄວ້າວິທະຍາສາດກ່ຽວກັບວຽກງານກວດສອບ ເພື່ອສ້າງຄວາມເຂັ້ມແຂງໃຫ້ສະຖາບັນຄົ້ນຄວ້າ ແລະ ຝຶກອົບຮົມວຽກງານກວດສອບ. ພ້ອມກັນນີ້ກໍມີກິດຈະກຳການຝຶກອົບຮົມ ແລະ ຖ່າຍທອດບົດຮຽນກ່ຽວກັບການຫັນເປັນທັນສະໄໝ ຫຼື AI ໃນການກວດສອບເອກະສານລາຍງານການເງິນ ບົນພື້ນຖານການຮ່ວມມືກັບອົງການກວດສອບແຫ່ງລັດປະເທດສິງກະໂປ, ສະໜັບສະໜູນທຶນການຝຶກອົບຮົມຍົກລະດັບທາງດ້ານພາສາອັງກິດໃຫ້ແກ່ພະນັກງານອົງການກວດສອບແຫ່ງລັດຢ່າງເປັນປົກກະຕິ ທັງຢູ່ພາຍໃນ ແລະ ຕ່າງປະເທດ. ທ່ານຜູ້ຊົມ, ເທດສະການອາຫານລາວປະຈຳປີ 2026 ພາຍໃຕ້ຫົວຂໍ້ ສຳຜັດຄວາມເປັນລາວ ຜ່ານລົດຊາດອາຫານລາວ ຈະຈັດຂຶ້ນວັນທີ 26 ຫາວັນທີ 30 ມັງກອນນີ້ ຢູ່ສວນເຈົ້າອະນຸວົງແຄມຂອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຕາມທີ່ແຈ້ງມານີ້ ຈະມີບັນດາຫ້າງຮ້ານເຂົ້າຮ່ວມເຖິງ 180 ຮ້ານ. ທ່ານ ຈັນທະຈອນ ວົງໄຊ ປະທານສະມາຄົມນັກທຸລະກິດແມ່ຍິງ, ປະທານຄະນະກຳມະການຈັດງານເທດສະການອາຫານລາວ 2026 ໄດ້ຖະແຫຼງຂ່າວໃນວັນທີ 14 ມັງກອນ 2026 ນີ້ວ່າ ງານເທດສະການອາຫານລາວປີ 2026 ຈັດຂຶ້ນໂດຍຈຸດປະສົງເພື່ອເປັນການຂນັບຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ພ້ອມທັງໂຄສະນາວັດທະນະທຳດ້ານອາຫານລາວໃຫ້ເຊື່ອມສານກັບວິຖີຊີວິດຂອງປະຊາຄົມອາຊຽນ. ໃນຖານະທີ່ສະມາຄົມນັກທຸລະກິດແມ່ຍິງລາວພວກເຮົາເປັນປະທານເຄືອຂ່າຍຜູ້ປະກອບການແມ່ຍິງອາຊຽນໃນປີ 2026 ຫາ 2027 ເປັນການສືບຕໍ່ອະນຸລັກສົ່ງເສີມອາຫານທີ່ເປັນເອກະລັກຂອງລາວໃນທ້ອງຖິ່ນຕ່າງໆ ໂດຍສະເພາະເປັນການໂຄສະນາ ແລະ ຈຳໜ່າຍຜະລິດຕະພັນທາງດ້ານສະບຽງອາຫານຂອງຜູ້ປະກອບການຂະໜາດນ້ອຍ ແລະ ກາງ, ທັງເປັນບ່ອນລະບາຍສິນຄ້າທີ່ລົ້ນຕະຫຼາດໃຫ້ທຸກພາກສ່ວນຊ່ວຍກັນຊື້ ແລະ ໃຫ້ການສະໜັບສະໜູນຢ່າງຕໍ່ເນື່ອງ. ງານເທດສະການອາຫານລາວເປັນຕະຫຼາດນັດລະດັບຊາດ ເພື່ອໃຫ້ຜູ້ປະກອບການແມ່ຍິງ ແລະ ຄອບຄົວໄດ້ຈຳໜ່າຍຜົນຜະລິດກະສິກຳ, ຫັດຖະກຳ ແລະ ໂຄສະນາຍີ່ຫໍ້ຄຸນນະພາບຂອງຕົນ, ຜູ້ບໍລິໂພກສາມາດຈັບຈ່າຍຊື້ຂາຍດ້ວຍຄວາມໝັ້ນໃຈໄດ້. ງານດັ່ງກ່າວຈະຈັດຂຶ້ນລະຫວ່າງວັນທີ 26 ຫາວັນທີ 30 ມັງກອນ 2026 ນີ້ ທີ່ສວນເຈົ້າອະນຸວົງແຄມຂອງ, ໂດຍມີອາຫານລາວແບບພື້ນບ້ານ, ອາຫານລາວປະຍຸກ, ອາຫານນານາຊາດຈຳນວນໜຶ່ງມາວາງຂາຍເຖິງ 180 ຮ້ານ. ໃນນັ້ນຈະມີຈຳລອງເຮືອນຄົວລາວບູຮານ ຈາກປະສົບການຈິງຂອງຮ້ານອາຫານຄົວລາວ 33 ປີ ແລະ ແຂວງແຫ່ງສະເໜ່ ໂດຍການເປັນເຈົ້າການຂອງສະມາຄົມນັກທຸລະກິດແມ່ຍິງແຂວງສະຫວັນນະເຂດ. ໃນປີ 2026 ຄາດຄະເນຈະມີເງິນໝູນວຽນປະມານ 10 ຕື້ກີບ. ທ່ານຜູ້ຊົມ, ສຳລັບກິດຈະກຳພາຍໃນງານຄັ້ງນີ້ ຈະມີການຕົບແຕ່ງເຮືອນຄົວບູຮານລາວ ເປັນບ່ອນອະນຸລັກ ແລະ ເຜີຍແຜ່ວັດທະນະທຳ, ວິຖີຊີວິດ, ການຕົບແຕ່ງເຮືອນຄົວ, ອາຫານເອກະລັກທີ່ສາມາດແຕ່ງກິນແບບລາວໆ ເພື່ອໃຫ້ແຂກທ່ຽວຊົມ. ນອກຈາກນີ້ກໍຍັງມີຕົບແຕ່ງແຂວງແຫ່ງສະເໜ່ຂອງງານຈາກແຂວງສະຫວັນນະເຂດ ກ່ຽວກັບອະນຸລັກ ແລະ ເຜີຍແຜ່ວິຖີຊີວິດຂອງເຜົ່າຕ່າງໆໃນພາກກາງຂອງລາວ ສູ່ສາຍຕາຊາວອາຊຽນທີ່ມາທ່ຽວປະເທດລາວ, ສາທິດການປຸງແຕ່ງໝ່ຳຈິໝ່ຳຊີ້ນຈາກແຂວງສະຫວັນນະເຂດ, ການສະແດງສິລະປະຫຼານນ້ອຍໃນມື້ເປີດງານ, ເດີນແບບໃນຊຸດລາວ ແລະ ສິລະປະນັກຮ້ອງຈາກຄ້າຍເພງສະຫຼັບສັບກັນແຕ່ລະຄ່ຳຄືນ. ພ້ອມກັນນີ້ກໍມີການວາງສະແດງ ແລະ ຂາຍອາຫານລາວທີ່ເປັນເອກະລັກຂອງ 18 ແຂວງ ແລະ ອາຫານລາວປະຍຸກທົ່ວໄປ. ນອກຈາກນີ້ຍັງມີການບໍລິການຂອງທະນາຄານ ແລະ ໃຫ້ຄວາມຮູ້ທາງດ້ານການເງິນການຕະຫຼາດໃນການເຂົ້າຫາແຫຼ່ງທຶນດອກເບ້ຍຕ່ຳ ເພື່ອຊ່ວຍເຫຼືອທຸລະກິດຂະໜາດນ້ອຍ, ຂະໜາດກາງ ແລະ ຈຸນລະວິສາຫະກິດອີກດ້ວຍ. ຈາກຂ່າວພາຍໃນປະເທດ, ພວກເຮົາຍັງມີຂ່າວຕ່າງປະເທດ ແລະ ຂ່າວກິລາມານຳສະເໜີ. ຈັກໜ່ອຍມາຕິດຕາມ.